ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານເນາະ ມາພົບມາພໍ້ກັບຂ້ອຍເຈ ບ່າວລາວ ໃນຄລິບນີ້ກະ ໂອ້ຍ ມາເອົາຢາກສາຍໆແດ່ຈັກໜ້ອຍໜຶ່ງເນາະທ່ານຜູ້ຊົມເນາະ. ປົກກະຕິນີ້ ເຈ ບ່າວລາວຈະຕ້ອງລົງຄລິບປະມານ 7 ໂມງເຄິ່ງ 8 ໂມງ ຄັນຊ້າສຸດກະ 9 ໂມງ ແຕ່ວ່າມື້ນີ້ ໂທ້ ພີ່ນ້ອງ ເອົາກັນຈັກຊົ່ວໂມງເນຍ ເພາະວ່າເຈ ບ່າວລາວ ກະສຸດແຕ່ຢາກຈະເອົາຄລິບລົງເນາະທ່ານຜູ້ຊົມເນາະ. ຕອນນີ້ກະ 9 ໂມງເຄິ່ງແລ້ວ ເອົາຄລິບລົງກະໜ້າຈະ 10 ໂມງ. ເນັດຂອງເຈ ບ່າວລາວເນາະ ໃຊ້ເບີຫຼັກ 9 ເຂົາເອີ້ນວ່າ Unitel ເປັນບໍລິສັດຈາກສັນຊາດຫວຽດນາມເປັນຜູ້ມາລົງທຶນ. ໂອ້ຍ ມາຢູ່ນີ້ໄດ້ເກືອບ 20 ປີແລ້ວທ່ານຜູ້ຊົມ ແຕ່ວ່າ ມາສັງເກດເບິ່ງໝ່ອງທີ່ເຈ ບ່າວລາວຢູ່ນີ້ນະ ເຈ ບ່າວລາວລົງມາຢູ່ໝ່ອງນີ້ຍາມໃດ ລະກະແມ່ນ 3 ມື້ລະກະເປັນເທື່ອໜຶ່ງ. ຄັ້ງລ່າສຸດກໍຄືເປັນມື້ຄືນນີ້ຕອນ 10 ໂມງກາງຄືນ ຈົນຮອດດຽວນີ້ ສັນຍານເນັດກັບສັນຍານເບີຍັງບໍ່ຂຶ້ນແມ້ແຕ່ໜ້ອຍດຽວທ່ານຜູ້ຊົມ ເຮັດໃຫ້ປະຊາຊົນເດືອດຮ້ອນຕາມໆກັນ ໂດຍສະເພາະຄືຢູທູບເບີ ມັນຈະໂຫຼດຄລິບກະໂຫຼດບໍ່ໄດ້ ຈະເຮັດຄລິບກະເຮັດບໍ່ໄດ້ ມັນຄາລາຄາຊັງກັນຢູ່ນີ້ນະທ່ານຜູ້ຊົມເນາະ. ເຈ ບ່າວລາວກໍເລີຍວ່າ ໄດ້ໄປເຕີມເນັດອີກເບີໜຶ່ງ ອີກຊິມໜຶ່ງທ່ານຜູ້ຊົມ ເປັນຊິມເບີຫຼັກ 5 ຫຼັກ 5 ນີ້ຊື່ວ່າລາວໂທລະຄົມ ເປັນຂອງຄົນໄທທ່ານຜູ້ຊົມ ເປັນສັນຍານເນັດ ເປັນເບີເນັດຄົນໄທທີ່ມາຕັ້ງມາລົງທຶນຢູ່ທີ່ລາວເຮົາເນາະ. ເອົ້າ ກັບຄືນມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາເນາະ. ມື້ຄືນນີ້ກໍໄປເຫັນການເຄື່ອນໄຫວຂອງສິນລະປິນໂຕນ້ອຍ ນ້ອງອະອາຍ ສະກຸນນາພອນ ທ່ານຜູ້ຊົມ. ເລື່ອງລາວແບບນີ້ ຖ້າຜູ້ໃດເປັນ FC ຂາປະຈຳຂອງນ້ອງອະອາຍ ກໍອາດຈະໄດ້ເຫັນແລ້ວ ແຕ່ວ່າເຈ ບ່າວລາວນີ້ຫາກະເຫັນເປັນຄັ້ງແລກ ຖືວ່າໄດ້ເນາະທ່ານຜູ້ຊົມເນາະ. ທີ່ຜ່ານມາເຄີຍເຫັນຢູ່ ເຄີຍເຫັນຄົນໄປດັກຊຸມຢູ່ຫຼັງຮ້ານ ຫຼັງເວທີ ຄົນໄປຕາມຫາຮອດໜ້າເຕັນ ເພື່ອຈະຂໍໄປຖ່າຍຮູບຖ່າຍຮອຍຕ່າງໆນານາ. ແຕ່ວ່າຄ່ຳຄືນມື້ຄືນນີ້ ຄືຄົນແບກເຂົ້າແບກຂອງ ແບກອາຫານການກິນ ຜົນລະໝາກລາກໄມ້ ແບກໄປຫານ້ອງອະອາຍຢູ່ຫຼັງເວທີ ຢູ່ໃນເຕັນເລີຍ. ເຊິ່ງພາບແບບນີ້ນະ ນອກຈາກອ๋ຸງອິງ ເພັດບ້ານແພງແລ້ວ ຈະບໍ່ຄ່ອຍປາກົດເຫັນສິນລະປິນຄົນອື່ນໄດ້ຮັບແບບນີ້ເນາະ. ໂດ່ງດັງທີ່ສຸດກໍຄືຊ່ວງປີກາຍເນາະ ມີກະແສທັງບອສໂຈ ທັງອ๋ຸງອິງ ເພັດບ້ານແພງເນາະ ບ້ານຄິວຂອງເຂົາເຈົ້າຫັ້ນນະເນາະ ແບກເຂົ້າສານມາເປັນເປົາ ແບກກ້ວຍມາເປັນເຄືອ ໂອ້ຍ ຜົນລະໝາກລາກໄມ້ ມີທັງຄົກ ມີທັງເຄັກ ສຳມະປິ ກະແສນ້ອງອະອາຍກໍຈະເປັນແບບນັ້ນຫຼືບໍ່? ເພາະວ່າເຫັນມື້ວານນີ້ນອກຈາກອັນນັ້ນແລ້ວ ຄືເຫັນໝາກຂຽວໆນີ້ແມ່ນໝາກອີ່ຫຍັງ ຜົນລະໄມ້ອີ່ຫຍັງທ່ານຜູ້ຊົມ ເປັນຂຽວໆ ຫຼືວ່າກ້ວຍຫອມບໍ່ອີ່ຫຍັງ ເພາະມັນຢູ່ໄກເກີນໄປທ່ານຜູ້ຊົມເນາະ. ຄລິບນີ້ກໍໄດ້ມາຈາກໂຕຍ່າລຳ ຍ່າຂອງນ້ອງອະອາຍ. ປັດຈຸບັນນີ້ຍ່າລຳນີ້ກໍບໍ່ທຳມະດາໃດ໋ ຂຶ້ນຕົ້ນໄມ້ກໍເກັ່ງ ຫາປູຫາປາ ຫາຂຽດກໍໄດ້ ຫຼິ້ນໂຊຊຽວກໍເປັນ ເພາະວ່າເຫັນນ້ອງອະອາຍເດ້ ຄືຊິແມ່ນຊື້ໂທລະສັບໜ່ວຍໃໝ່ໃຫ້ຍ່າເພິ່ນບໍ ຍ່າເພິ່ນຫຼິ້ນບໍ່ຖະໜັດບໍ ເພິ່ນກໍສອນກັນໄດ້ທັງຍ່າທັງຫຼານ ຊ່ວຍກັນທຳມາຫາກິນ. ອັນຢູ່ທາງແຟນເພຈ ໃຜຢາກເບິ່ງຄລິບເຕັມ ຫຼາຍຄລິບ ຫຼາຍເຫດການ ໃຫ້ໄປເບິ່ງຢູ່ທາງເພຈຂອງຍ່າລຳເດີ ທີ່ເພິ່ນຂຽນວ່າ ຍ່າອະອາຍແຟນເພຈອີ່ຫຍັງຈັກຢ່າງແຫຼະທ່ານຜູ້ຊົມເນາະ. ໄປກົດໄລກົດແຊ ເຈ ບ່າວລາວກໍກົດໄລກົດແຊໃຫ້ລຽບຮ້ອຍແລ້ວ ແລະຂໍຫຍິບຍົກເອົາຄລິບຂອງເພິ່ນມາປະກອບເຂົ້າໃນຄລິບທາງຊ່ອງຢູທູບຂອງເຈ ບ່າວລາວ ເພື່ອໃຫ້ມັນ ເຂົາເອີ້ນວ່າໃຫ້ມັນສົມບູນແບບ ໃຫ້ບັນດາ FC ແຟນຄລັບໄດ້ເຫັນພາບເນາະ ເຫັນພາບຕົວຈິງເລີຍ. ໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັບເຈ ບ່າວລາວໃນຊ່ວງຕໍ່ໄປ ໄປກັນເລີຍ. ໂອເຄເນາະ ທຸກຄົນເຫັນກັນຫຼືຍັງ? ສິນລະປິນໝໍລຳນະ ເວົ້າຕາມຊື່ ວົງວົງໜຶ່ງນີ້ມີນຳກັນຢູ່ 300 ຊີວິດ ແຕ່ສະເພາະສິນລະປິນກໍອາດຈະມັນ 10 ເຖິງ 20 ຄົນນີ້ແຫຼະທ່ານຜູ້ຊົມ. ແຕ່ຢ່າລືມວ່າວົງວົງໜຶ່ງນະ ມີເຖິງ 30-40 ຄົນນະ ສິນລະປິນນະ ມີທັງຜູ້ໂດ່ງຜູ້ດັງ ຜູ້ບໍ່ໂດ່ງຜູ້ບໍ່ດັງ ປະສົມປົນເປກັນ. ແລ້ວບັດນີ້ວົງວົງໜຶ່ງນະ ມັນຍາກໄດ໋ ນ້ອຍນັກນ້ອຍໜາໄດ໋ ທີ່ບັນດາສິນລະປິນນະ ຈະພາຕົນເອງເຂົ້າມາຢືນຢູ່ຈຸດນີ້ໄດ້ເນາະ ເຂົ້າມາຢູ່ຈຸດທີ່ວ່າ FC ແຟນຄລັບຕາມຫາ ຊອກຫາ ບໍ່ວ່າຈະຢູ່ຫຼັງເວທີ ບໍ່ວ່າຈະໄປກິນເຂົ້າກິນນ້ຳ ບໍ່ວ່າຈະໄປແວ່ເຊເວັ່ນ ບໍ່ວ່າຈະໄປແວ່ປ້ຳນ້ຳມັນ ເຂົ້າຫ້ອງນ້ຳ ບໍ່ວ່າຈະຢູ່ເຮືອນຢູ່ຊານເນາະ. ຖ້າກໍລະນີວ່າເຈົ້າສາມາດເຮັດໃຫ້ເຈົ້າໂດ່ງດັງມາຢູ່ຈຸດນີ້ໄດ້ ມັນກໍຈະ ເຂົາເອີ້ນວ່າເປັນຜົນດີຕໍ່ຊີວິດຕົນເອງ ແລະກໍຄອບຄົວ. ມັນນ້ອຍນັກນ້ອຍໜາໄດ໋ ວົງວົງໜຶ່ງນີ້ນະ ບາງທີຍັງບໍ່ມີໂຕເດັ່ນໂຕດັງແບບນີ້ຈັກຄົນຊ້ຳດ້ວຍໄປ ທ່ານຜູ້ຊົມເນາະ. ມັນຍາກໄດ໋ ມັນຍາກ. ວົງໝໍລຳທຸກມື້ນີ້ກໍຍັງມີຢູ່ໄດ໋ ມີຢູ່. ກວ່າຈະຫາໂຕຊູວົງທີ່ມັນມີກະແສໂດ່ງດັງ ແລ້ວອອກມາທາງນອກແບບນີ້ນະ ແຕ່ລະວົງນີ້ມັນກໍມີແຫຼະ ເຂົາເອີ້ນວ່າໂຕຊູວົງ ໂຕຊູວົງ ແຕ່ວ່າຊິຈະດັງຢູ່ພາຍໃນກຸ່ມຂອງວົງເຂົາ ກຸ່ມບ້ານຮັກຂອງວົງເຂົາ ຈະດັງຢູ່ແຕ່ສ່ຳນັ້ນ. ແຕ່ຂ້ອຍມາສັງເກດເບິ່ງວ່າ ວົງໝໍລຳທີ່ມີກະແສໂດ່ງດັງ ທີ່ມີສິນລະປິນທີ່ມີກະແສໂດ່ງດັງ ກໍມີປະມານສີ່ຫ້າວົງ ດັງຢູ່ໃນກຸ່ມຂອງວົງຕົນເອງແລ້ວ ກຸ່ມບ້ານຮັກແລ້ວ ກໍຈະດັງຢູ່ໃນສື່ສັງຄົມອອນລາຍທາງນອກ. ອັນດັບໜຶ່ງ ຍົກໃຫ້ອຸ້ງອິງ ເພັດບ້ານແພງ, ອັນດັບສອງກໍຄືຕ້າວຫຍອງ, ອັນດັບສາມກໍຄືວົງໃຈເກີນຮ້ອຍ ແອນ ອອລະດີ, ອັນດັບສີ່ກໍໜ້າຈະເປັນນ້ອງຮັກແພງ, ອັນດັບຫ້າ ອາອາຍ, ອັນດັບຫົກກໍຈະເປັນນ້ອງຄອບເຕີ. ແຕ່ການລຽງລຳດັບນີ້ບໍ່ໄດ້ໝາຍຄວາມວ່າຜູ້ໃດເປັນໜຶ່ງ ສອງ ສາມເດີ, ແຕ່ວ່າໜຶ່ງນີ້ຕ້ອງມອບໃຫ້ອຸ້ງອິງ ແລະ ສອງນີ້ຕ້ອງເປັນຕ້າວຫຍອງ 100% ທ່ານຜູ້ຊົມເນາະ. ນອກຈາກສາມສີ່ວົງ ຫ້າວົງນີ້ແຫຼະທ່ານຜູ້ຊົມ, ຂ້ອຍເບິ່ງບໍ່ເຫັນວົງອື່ນເລີຍ. ວົງອື່ນນີ້ກໍມີຄວາມໂດ່ງຄວາມດັງຂອງເຂົາຢູ່, ແຕ່ວ່າໃນກຸ່ມຂອງເຂົາເປັນກຸ່ມຂອງເຂົາ. ແຕ່ຖາມວ່າຖ້າອອກມາຫາກະແສສັງຄົມໂຊຊຽວ ຮູ້ບໍ່? ນ້ອຍນັກນ້ອຍໜາຄົນທີ່ຈະຮູ້. ຖ້າສຽງອີສານກະ ຄັນບໍ່ແມ່ນແມ່ນົກນ້ອຍກັບອັນນ່າ ອີ່ຫຍັງເກາະ ນ້ອງແປ້ງ ຫຼານສາວແມ່ນົກນ້ອຍ, ຜູ້ອື່ນນີ້ຂ້ອຍບໍ່ຮູ້ຈັກໃຜທັງນັ້ນເລີຍ. ສິນລະປິນຢູ່ໃນວົງນີ້ບໍ່ຮູ້ເລີຍ, ບໍ່ຮູ້ໂຕຊູວົງເປັນໃຜ, ນາງເອກປະຈຳວົງຄືໃຜ, ຄືຂ້ອຍບໍ່ຮູ້ເລີຍ. ຮູ້ແຕ່ສອງຜູ້ບໍລິຫານຫຼັກ ແປ້ງກັບແມ່ນົກນ້ອຍ, ເຫຼືອນັ້ນມຶນຕຶບ ຂ້ອຍບໍ່ຮູ້. ແລະຄືວົງຂອງນ້ອງຄອບເຕີຢູ່ຄືກັນ, ນອກຈາກນ້ອງຄອບເຕີແລ້ວກັບປູ່ວີແລ້ວ ຂ້ອຍກໍບໍ່ຮູ້ຈັກໃຜທັງນັ້ນອີກຕື່ມ, ບໍ່ຮູ້ເລີຍ, ບໍ່ຮູ້. ເຫັນບໍ່ລະ? ວົງຂອງແອນ ອອລະດີຄືກັນ, ບອຍ ສິລິໄຊ ກັບແອນ ອອລະດີ, ນອກຈາກສອງຄົນນີ້ຂ້ອຍບໍ່ຮູ້ໃຜທັງນັ້ນເນາະ. ແຕ່ວ່າວົງສຽງວິຫົກນີ້ຂ້ອຍຮູ້ຈັກອາອາຍ ແພວພາວບໍ ແລ້ວກະຍ່ານຸ ບອດນົກ ພົງສະກອນ ກຳນັນແພ ແລ້ວກະອີກຜູ້ໜຶ່ງຊື່ຫຍັງ ບໍ່ຮູ້ເລີຍເດ້. ໝົດເທົ່ານີ້ແຫຼະທ່ານຜູ້ຊົມ, ໝົດ. ສ່ວນໃຫຍ່ແລ້ວຄົນຈະຮູ້ນະ ຈະຮູ້ໂຕຊູວົງ ຮູ້ໂຕເດັ່ນໂຕດັງຂອງວົງເທົ່ານັ້ນ. ສິນລະປິນລຳດັບຮອງໆໆໄປມີເປັນສິບ ແຕ່ວ່າບໍ່ມີຜູ້ໃດຮູ້ຈັກ. ເພາະສະນັ້ນນະ ວົງໃດຖ້າຢາກໂດ່ງຢາກດັງ ຢາກໃຫ້ເຈົ້າພາບ ເຈົ້າການເຈົ້າງານຈ້າງ ຕ້ອງພະຍາຍາມຜັກດັນຜູ້ໃດຜູ້ໜຶ່ງໃຫ້ມັນມາເປັນໂຕຊູວົງໃຫ້ໄດ້ ໃຫ້ມັນເອົາໄປ ສາມາດໄປສູ້ກັບວົງອື່ນໄດ້. ຢ່າສູ່ໄປຫວັງວ່າຜັກດັນທັງໝົດ 10 ຄົນ 20 ຄົນພ້ອມກັນ ເຈົ້າໄປໃສບໍ່ລອດດອກເນາະ. ເອົ້າ ຄລິບນີ້ກໍເອົາເລື່ອງລາວດີໆ ກ່ຽວກັບການເຄື່ອນໄຫວ ພໍ່ຮັກແມ່ຮັກ ຫອບເຂົ້າຫອບຂອງ ມາເອົາໃຫ້ນ້ອງອາອາຍຢູ່ທາງຫຼັງເວທີ. ເອົ້າ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.